ສະບາຍດີທຸກຄົນ ຫຼັງຈາກມາແຕ່ເລາະເຊັນທັນ ເຮົາພາມັນກັນມາແພັກເຄື່ອງເດີຈ້າເດີ. ອັນນີ້ກໍຄືສະກອດໃສ່ຫັ້ນນະ ເພາະຄັນຕິດແລ້ວ ຄັນບໍ່ອັນນັ້ນໃສ່ ມັນຊິລອກຕິດ. ແມ່ນບໍ່? ເຮົາຕ້ອງ ເອົາຍັງຫາແນວມັດເບາະ ເຊືອກຟາງ. ນີ້ພີ່ນ້ອງ ອັນນີ້ຫວດເດີ ຫວດມວຍກັບຄົນເມືອຕິບເຂົ້າ ກັບຄົນເມືອຂາຍ ຂີ້ຫຼອກຂີ້ເຫຼັກຈ້າ. ເອົາເຊືອກຟາງນີ້ແຫຼະ ເອົານີ້ ນີ້ ທາວັນ ເຂົາຊິເອົາ ປູກມາຍັດເທົ່ານີ້ນີ້ນະ ເຂົາຊິເອົາເຊືອກຟາງມັດນີ້ ເອົາ ໄດ້ຢູ່ລູກ. ພວກນ້ອຍໆເນັກໆນະ ຍັດເຂົ້າໄປໃນຕິບເຂົ້າ ຍັດເຂົ້າໄປໃນຕິບເຂົ້າວັນ ໃສ່ໃນຕິບເຂົ້າເລີຍ. ພວກເຄື່ອງພີ່ນ້ອງ ເພິ່ນຖືຄົນເອົາເມືອຫົກຮີບ ເຫັນມັນກໍບໍ່ໄດ້ເປັນອັນຕະລາຍ ພວກເຊຣັມພວກຫຍັງກະ ມຶງຫວດນະເບິ່ງ ອັນຫວດນີ້ ອັນເທົ່າໃດນີ້ ຫວດກັບທາຂີ້ແຮ່ນີ້ກໍເບິດໄປເທົ່າໃດ 4000 5000 ນະ ລວມແລ້ວ 5000 ກວ່າບາດ. ໂອ້ ແກະກໍໄດ້ຂະໜາດນະ ບໍ່ໄດ້ ແຕ່ວ່າຢາກເຂົ້າໄປກັນ ຊິທົບເຂົ້າ ເອົາໄປລວມເດ້ລູກ ປິດປາກກັນນະໂຕນີ້. ອັນນີ້ຝາມັນນະ ຕ້ອງເອົາຫວດເດີພີ່ນ້ອງເດີ ຫວດນ້ອຍໆ ເຂົາໜຶ້ງເຂົ້ານະ ຫາແນວມາໃສ່ ຕິບເຂົ້າແດ່ ເອັນແດ່ ອະໄລເຍອະແຍະ. ດຽວແມ່ ຍັງອອກໄປໃຫ້ພໍ່ເຮັດ ອັນແນວນີ້ອ່ະ ມັນຊິບໍ່ໄດ້ຫຼາຍກວ່າບໍ່? ແນວໃດ? ແນວນີ້ ໃຫ້ມັນຕິດກັບກະເປົາໄປເລີຍ ໃຫ້ມັນດັນຕິດກະເປົາ. ເບິ່ງດູ ລອງເບິ່ງດູ ບໍ່ແລະທາງຂວາງແມ່ ບໍ່ແມ່ນທາງຍາວ ຊິໄດ້ຫຼາຍກວ່າແມ່ນບໍ່ນີ້? ໃຫ້ມັນແໜ້ນໆໄປເລີຍຫັ້ນນະ. ໃຫຍ່ເດ້ ກຸບເດ້ບັດນີ້. ເອົາເດ້. ເອົາມາກິນເລີຍ ເຂົາຊອກຊູຊິຊື້ ຍັງບໍ່ມີໃຜກິນ. ເດີພີ່ນ້ອງເດີ ຂີ້ເຫຼັກຕົວຕະຂ້ອຍໄປເກັບຕາກແດດຫັ້ນແຫຼະນີ້. ກະເປົາແຊກນີ້ກໍແມ່ນນີ້ ແຕ່ວ່າເຮັດມື້ນີ້ກໍສະບາຍຢູ່ ເຮັດຍັງເຄິ່ງໜຶ່ງພຸ້ນ ບໍ່ໄດ້ລາ ບໍ່ໄດ້ງ່າຍເລີຍ ເຂົາຊິເອົາເມືອໝົດບໍ່ແຫຼະ. ເສັ້ນອີ່ຫຍັງກ່ອນນີ້? ຮະ ເສັ້ນເອັນເຫຼືອງ ເອັນເຫຼືອງກໍມີ ອັນນັ້ນໝາກກອກ ພີ່ນ້ອງ ດຳໆ ສົ້ມດຳໆ ນຳໝາກກອກນີ້ ເອັນເຫຼືອງ ກຸບກໍມີ. ມາປີເລີຍ ຄືວ່າກຳລັງແພັກຂອງຈ້າທຸກຄົນ ຖົງຮົ່ວຖົງແຕກຈ້າ. ເອົາ ລອງອັນນີ້ເບິ່ງດູ ແຕ່ວ່າຕົວນີ້ມັນຊິດີກວ່າ. ແລ້ວ ໂອ້ຍ ໃສ່ທາງຂ້າງກໍໄດ້ຫຼາຍນະ ເຮັດແປມໆນີ້ ເຂົ້າເຄິ່ງກາງນີ້ ໃຫ້ມັນແໜ້ນໆ. ໝຸ່ນກະຢ່າມັນ ເຮົາຍັງຊິໄປຕົ້ມໄປກອງຢູ່ ເວລາເຮົາຕົ້ມເຮົາກໍກອງເອົາຢູ່. ໝາກກອກ ໃຫ້ລົມມັນອອກເດີແມ່ ອັນປຸ້ງ ວ່າໃນເຂົ້າ ເອົາແລ້ວມັນບໍ່ໄດ້ດອກ. ສອດໃສ່ອີກແຫຼະ ອັນນີ້ກໍ ດຽວມັນຊິຫາໄປໃສ່ ຫີບຕົວນັ້ນອີກ. ຫີບຕົວນີ້ກໍມີແຕ່ເຄື່ອງມັນ ເຫຍແລ້ວໄອ້ພອນເອີຍ. ໂທແມ່ນແຕ່ຄ່າ ຄ່າຈ້າທຸກຄົນ ນີ້ ເວລາຢູ່ທາງຂ້າງກໍໄດ້ ໝວກກັນນັອກເດ້ບັດນີ້ ໃສ່ຕົວນັ້ນ ໝວກກັນນັອກ ນີ້ໃສ່ທາງຂ້າງກໍໄດ້ບໍ່? ໝວກກັນນັອກ ເຫຼັກຫວດຕົວນັ້ນເດ້ ໝວກກັນນັອກອີກ ອັນນັ້ນມັນບໍ່ຫັກ ມັນຖົກຕົວນັ້ນ ກັນນັອກອີກກ່ອນ. ອ້າວ ແຈ່ວບອງອີກ ໃສ່ໃຫຍ່ເລີຍ ໃສ່ທາງຝາມັນນີ້ບໍ່ ແຈ່ວບອງ. ອັນນີ້ຄືບໍ່ໄຂເຂົ້າໃສ່ຕິບເຂົ້ານີ້ ມັນກົມໆນະ ຊຸມກົມໆນະ ເຕັມໝົດເລີຍ. ໃນຫວດເດ້ ໃນຫວດເບື້ອງນີ້ເດ້ ເຕັມໝົດເລີຍ. ມັນຈະຫຸບຊິດໄດ້ບໍ່? ໄດ້. ນະ ເກັບເຂົ້າອອກມາກ່ອນ. ມີ ຫຍັງແຫຼະອັນນີ້ນະ ສົ່ງເຄດີບໍ່? ສົ່ງ ວັນສົ່ງເຄດີນັ້ນນະ. ເອົາເມືອບໍ່ລູກ? ຮະ? ສົ່ງຕາວັນ. ເອົາມາໄດ້ສອງແຖວບໍ່ໄດ້ບໍ່ ຕົວນີ້ພອນ? ມັນກໍໃສ່ ມາ. ໄອ້ພອນ ໂຕເທິງນີ້ມັນເຕັງ ມັນຍັງໄດ້ຢູ່ໄດ້ແຖວໜຶ່ງນີ້ ໂຕນີ້ຮະ ນີ້ ອັນນີ້ມັນກວ້າງຢູ່ ມັນເຄັງ ມັນຕຶງຢູ່ທາງນີ້ ເອົານີ້ຂຶ້ນນີ້ໄດ້ຢູ່ນີ້ ຊັ້ນທີສອງກໍໄດ້. ລອງດູ ໂຕປາຍມັນເຫຼືອໜ້ອຍໜຶ່ງນີ້ ເຮົາຊິເອົາຕິບເຂົ້າໃສ່ໃຫ້ມັນເຕັມ ລຽນແຖວທາງເທິງນີ້ກໍໄດ້ ຝາມັນກວ້າງຢູ່ນີ້ ເຮົາທົບລົງນະ. ອັນນີ້ມັນຊິບໍ່ແຕກ ເຂົາຊີນດີບໍ່? ໂອ້ຍ ບໍ່ແຕກດອກ ໄປໂລດ. ເຂົາໂຍນເຂົາທັບເລີຍ ມີຢູ່ 20 ໂລ ອັນພອນນີ້ກໍບໍ່ຮອດ ໂຍ ອັນເລັກ 20 ໂລ ແບ່ງຢ່າງລະຫົກກໍໄດ້ຢ່າງນັ້ນ ເຄິ່ງລະເຄິ່ງໂລນີ້ຮະ ເບິ່ງຄັກແລ້ວ ເບົາຢູ່. ວ່າອັນຄືກັບອັນ ນີ້ແຖວນີ້ ແຖວນີ້ ບໍ່ໄດ້ເກັບໄວ້ບໍ່ແຖວນີ້ ຕ້ອງມີຄົນລະ ແພັກບໍ່? ໃສ່ຝາມັນກໍໄດ້ ເຫຼືອມັນບໍ່ມີ. ມັນບໍ່ລັອກ ມັນບໍ່ລັອກບໍ່? ມັນບໍ່ລັອກບໍ່? ກະບັກໃຫຍ່ ໃຫຍ່ອີ່ຫຼີວັນ ກັນນອກກະບັກໃຫຍ່ ຂຶ້ນແມ່ ຂຶ້ນຍົນລະໝວກກັນນອກ ຂຶ້ນແຄ່ນີ້ ຂຶ້ນຍົນລະສົບໝວກກັນນອກໃສ່ ບໍ່ມີຫວ່າງໃສ່ເດ້. ເຂົາບໍ່ມີໝວກຫວ່າງໃສ່ເດ້ ສົບໃສ່ຫົວເລີຍ. ໝົດຖົງໃສ່ ກໍໝົດຖົງໃສ່ແລ້ວພີ່ນ້ອງວ່າ. ສອງອັນບໍ່ນີ້? ຮະ? ອັນດຽວ ອັນດຽວ. ໂອ້ ດຽວສອງອັນຂອງແມ່ລູກ. ຈຸກໆໄປເລີຍ. ເອີຍ ເປັນໄດ້ບັດນີ້ຍັງອີກອັນນັ້ນໜຶ່ງ ອີກໜຶ່ງເດ້. ຫິ້ວແລ້ວ ຕົວນັ້ນໄປຫິ້ວແລ້ວ ຕົວນັ້ນ 10 ລັອກເດ້ລູກ ໃສ່ 10 ລັອກ. ຕ້ອງຫິ້ວຕົວນັ້ນ. ຝາຕົວນີ້ມັນຍັງໄດ້ຢູ່ນະ ຝານີ້. ເອົາຍ້າຍອັນນີ້ມາກ່ອນ ມັນເປັນຫຍັງ ມັນຕິດກັບອັນນີ້ ເຄດີ ອາຫານເຄດີ. ເອົາ ພີ່ນ້ອງໄປ ເຂົາເອື້ອຍເຂົາໃຫ້ແຟັກ ຝາກກົດໄລກົດແຊ ກົດຄອມເມັນຊ່ອງມິນອິນດີນີ້ເດີ. ຂອບໃຈຫຼາຍໆທີ່ເຂົ້າມາຕິດຕາມເດີພີ່ນ້ອງເດີ. ແມ່ນຍັງຫົວເດີ ບັດນີ້ເບິ່ງ ດຽວຖ່າຍໃກ້ໆໃຫ້ເບິ່ງອີກຄັ້ງໜຶ່ງຈ້າ. ນີ້ ຫົວນີ້ອີກ ຫົວອີກ ຫົວ ອັນນີ້ຂີ້ເຫຼັກຍັງຕັ້ງເຄິ່ງຖົງພຸ້ນ. ແກັດນະໄດ້ແລ້ວ ແກັດນະ ຍັງຂີ້ເຫຼັກນີ້ແຫຼະ. ບໍ່ແມ່ນລະເບີດ. ກຸບກະຍັງສອງອັນ ບໍ່ກຸບກະຍັງບໍ່ທັນໃສ່. ອັນນີ້ຖົງພວກນີ້ມັນຖົງດີບໍ່? ແບ່ງຖົງໄດ້ບໍ່ອັນນີ້? ລະພັບເອົາ ແບ່ງແລ້ວກະ ກໍດີ ໃຫ້ມັນແປໆ ໃຫ້ມັນກະຈາຍ. ໃຫ້ມັນແປໆ ບໍ່ໃຫ້ມັນກົມ ມັນແຊກຍາກ. ໄປເຊເວັ່ນມື້ເຊົ້ານີ້ ຫຼັງເຂົາກໍຍັງບໍ່ທັນກິນ ຜູ້ຊຸບຊອກຊູຊີ ບໍ່ໃສ່ຕູ້ເຢັນແມ່ນແມ່ ແມ່ນມາກິນຊູຊີແມ່. ຂອງກິນຍັງເຕັມຢູ່ພີ່ນ້ອງ ນອນ ນອນລາວກໍ ຕູ້ເຢັນນະ ຈະເປັນແບບນີ້ພີ່ນ້ອງ. ເອົາມາຫຍັງອັນນີ້ຮະ ອີ່ຫຍັງກະໂຕນີ້ ມັນເປັນແສງ ມັນເປັນຮູບດາວລະຍິບຍະຍັບໃນເຕັມຟ້າເດ້ພີ່ນ້ອງ. ຫ້ອງອະວະກາດ ເປັນຫ້ອງອະວະກາດຈ້າ. ຫ້ອງຫົກໆເດີພີ່ນ້ອງເດີ ຍັງບໍ່ທັນມ້ຽນຈ້າ ຍັງເກັບເຄື່ອງແພັກເຄື່ອງຢູ່ຈ້າ ດຽວເສັດ ຍາດໆ ພรุ่ງນີ້ເດີນທາງແລ້ວຈ້າ. ແລ້ວກໍກັບບ້ານ ກັບບ້ານ ນ້ອງກັບບ້ານ ເຂົາກໍຊິມີໂອກາດໄດ້ມາອີກບໍ່ FC ເອີຍ ອີກ 3 ປີມື້ໜ້າພຸ້ນເດີ ເຂົາຈັ່ງໄດ້ມາອີກເທື່ອໜຶ່ງ. ເຕັມອາຍະພີ່ນ້ອງ ຍັງອີກຫີບໜຶ່ງຈ້າ ຫີບໃຫຍ່ອີ່ແມ່ບໍ່ເອົາມາອີກອັນໜຶ່ງ. ເພິ່ນເອົາຫີບຕົວນ້ອຍຕົວນີ້ ຕົວໃຫຍ່ໝົດແລ້ວກໍແລ້ວ.